ການຝາກຖອນໂດຍມາສເຕີກາດເນາະ ການຝາກຖອນເຂົ້າໂບຣກເກີເນາະ ເຊິ່ງຂ້າພະເຈົ້າກໍໄດ້ແນະນຳໄປຫຼາຍເທື່ອ ແລ້ວກໍມີຄົນກໍຍັງຖາມມາຢູ່ເນາະ ແລ້ວກໍຕິດບັນຫາເນາະ ຄືເມື່ອກ່ອນ ແຕ່ກ່ອນນະ ຂ້າພະເຈົ້າກໍຝາກຖອນນຳມາສເຕີກາດເນາະ ເພາະວ່າມັນບໍ່ມີຫົນທາງເນາະ ມັນມີທາງດຽວ ກໍເຊັ່ນດຽວກັບທ່ານທີ່ຈະເຂົ້າໄປໂບຣກເກີ ເວັບໄຊໂບຣກເກີ ບາງໂບຣກກໍບໍ່ມີບ່ອນໃຫ້ຝາກຖອນສຳລັບເຮົາເນາະ ຈະມີສອງທາງທີ່ເປັນແບັງກາດ ມາສເຕີກາດ ຫຼືວ່າບັດວີຊາ ເດບິດ ເຄຣດິດ ອີ່ຫຍັງກໍວ່າໄປເນາະ ທີ່ບັນຫາມັນເກີດຂຶ້ນກໍຄື ເວລາເຮົາຝາກໄປແລ້ວເນາະ ມັນຝາກງ່າຍໆເນາະ ເຮົາໃສ່ເລກລະຫັດບັດເຂົ້າໄປ ແລ້ວກະກົດເປີດອອນລາຍ ກົດໄປມັນກໍເຂົ້າທັນທີເລີຍເນາະ ແຕ່ບັນຫາຄືຕອນຖອນເນາະ ມັນຈະຖອນຍາກເນາະ ມັນຈະຖອນຍາກ ເພາະວ່າເຫດຜົນກໍຄືບັດມາສເຕີກາດນີ້ມັນໃຊ້ສຳລັບການໃຊ້ຈ່າຍເນາະ ມັນໃຫ້ເຮົາສຳລັບເອົາໄປໃຊ້ຈ່າຍ ເວົ້າງ່າຍໆວ່າເປັນບັດຊຳລະສະສາງ ແລ້ວເວລາເຮົາເອົາມາໃຊ້ຢູ່ໃນການຝາກຖອນເນາະ ມັນຄ້າຍໆວ່າເອົາມາຢູ່ໃນການຮັບ ແລ້ວກໍການສົ່ງເນາະ ທີນີ້ເວລາມັນຮັບ ມັນຮັບບໍ່ໄດ້ ມັນຮັບເຂົ້າບໍ່ໄດ້ເນາະ ທີ່ມັນຮັບເຂົ້າກໍຄືວ່າມັນຣີຟັນ ຫຼືວ່າມັນສົ່ງເງິນຄືນ ກໍລະນີວ່າເຮົາຊື້ຂອງແລ້ວເຮົາມີການຍົກເລີກອໍເດີແລ້ວ ເຂົາເຈົ້າຈະສົ່ງເງິນຄືນເນາະ ມັນຈະເປັນລັກສະນະນັ້ນ ສະນັ້ນຈຶ່ງມັນຈະບໍ່ສາມາດຖອນເກີນກວ່າຈຳນວນທີ່ເຮົາຝາກໄດ້ ເອົາງ່າຍໆກໍຄືຢ່າງເຊັ່ນ ທ່ານຝາກໄປ 100 ຫຼຽນ ແລ້ວທ່ານໄດ້ກຳໄລ 150 ຫຼຽນ ທ່ານຈະສາມາດຖອນທາງມາສເຕີກາດຫັ້ນໄດ້ແຕ່ 100 ຫຼຽນເນາະ 50 ຫຼຽນຈະຖອນບໍ່ໄດ້ເນາະ ຖອນບໍ່ໄດ້ຜ່ານມາສເຕີກາດ ແຕ່ທ່ານຍັງເອົາໄປຖອນຢ່າງອື່ນໄດ້ ເອົາໄປຖອນທາງອື່ນໄດ້ເນາະ ຖ້າທ່ານເຂົ້າໃຈແບບນີ້ກໍໂອເຄ ບໍ່ເປັນຫຍັງ ທ່ານສາມາດຮັບໄດ້ວ່າມັນຖອນໄດ້ແຕ່ສ່ຳນີ້ກໍໄດ້ເນາະ ແຕ່ວ່າເວລາຢູ່ໃນການທີ່ຈະຣີຟັນກັບຄືນນີ້ ຫຼັງຈາກໂບຣກເກີອະນຸມັດແລ້ວ ອີ່ຫຍັງແລ້ວ ທຸກຢ່າງແລ້ວ ອາດຈະໃຊ້ເວລາສັກສອງມື້ ຫຼືວ່າມື້ໜຶ່ງ ກວ່າເງິນມັນຈະເຂົ້າບັນຊີທະນາຄານຫັ້ນເນາະ ກວ່າເງິນມັນຈະເຂົ້າມາບັດຄືນນະ ປະມານໜຶ່ງອາທິດເນາະ ລວມໆແລ້ວກໍອາທິດກວ່າເນາະ ມີຊ້າມີໄວ ບາງໄວກໍປະມານອາທິດໜຶ່ງເນາະ ແຕ່ບໍ່ຕ່ຳກວ່າອາທິດແນ່ນອນ ອັນນີ້ຄືສິ່ງທີ່ທ່ານໄດ້ເຈີເນາະ ແລ້ວທ່ານຈະເຈີບັນຫາແບບນີ້ ແລ້ວທ່ານຈະ ມັນເປັນລະບົບນັ້ນບໍ່ດີ ບໍ່ແມ່ນ ມັນເປັນລະບົບແບບນີ້ເນາະ ເພາະວ່າເຂົາບໍ່ໄດ້ອອກແບບມາໃຫ້ເຮົາໃຊ້ເນາະ ແຕ່ຖາມວ່າເປັນຫຍັງໂບຣກເກີຈຶ່ງມັກໃສ່ຊ່ອງທາງໃນການຊຳລະສະສາງເປັນບັດມາສເຕີກາດ ວີຊາເນາະ ອັນນີ້ຄັນຂ້າພະເຈົ້າເປັນໂບຣກເກີ ຂ້າພະເຈົ້າກໍໃສ່ຄືກັນ ເພາະມັນຮັບງ່າຍເດ້ ສົ່ງກໍເລື່ອງຂອງເຈົ້າ ຂ້ອຍສົ່ງແປັບດຽວ ແລ້ວທີ່ເຫຼືອກໍເປັນເລື່ອງຂອງທະນາຄານ ເຈົ້າບໍ່ກ່ຽວ ຂ້ອຍຮັບແປັບດຽວ ເຈົ້າຊຳລະເຂົ້າມາກໍໄດ້ເລີຍເນາະ ອັນນີ້ໂບຣກເກີເຂົາບໍ່ໄດ້ບອກເຮົາ ເຮົາມາບອກກັນເອງ ເພາະວ່າເຮົາໃຊ້ກັນແລ້ວເນາະ ເຮົາເຄີຍໃຊ້ມາແລ້ວເນາະ ເຮົາເຄີຍໃຊ້ມາແລ້ວ ເມື່ອກ່ອນຫັ້ນໃຊ້ເຫດຜົນ ເພາະວ່າມັນບໍ່ມີບ່ອນ ມັນບໍ່ມີໂຕກາງໃນການຝາກຖອນເນາະ ບໍ່ທັນມີເອັກເຊນເຈີ ບໍ່ທັນມີຄຣິບໂຕເຄີເຣນຊີ ບໍ່ທັນມີໄບແນນເນາະ ເຮົາໃຊ້ເພາະມັນເປັນແບບນັ້ນ ແລ້ວກະອີກຢ່າງໜຶ່ງກໍຄືເຮົາບໍ່ຢາກໃຊ້ຜ່ານໂຕກາງ ກໍຄືວ່າເຮົາບໍ່ຢາກໃຫ້ໃຜເຫັນທຸລະກຳເຮົາເນາະ ເຮົາຢາກມີການເຊື່ອມຕໍ່ກັບໂບຣກເກີໂດຍກົງ ແຕ່ວ່າອັນນັ້ນກໍຄືການເຂົ້າໃຈຜິດວ່າ ຄືການໃຊ້ມາສເຕີກາດ ວີຊາ ມັນກໍຄືມາສເຕີກາດມາເປັນໂຕກາງໃຫ້ເຮົາຄືກັນຫັ້ນແຫຼະເນາະ ຕ່າງແຕ່ວ່າມັນກໍຈະເປັນອົງກອນທີ່ມັນມີຄວາມໜ້າເຊື່ອຖືເນາະ ແຕ່ຂ້າພະເຈົ້າວ່າ ຖ້າທ່ານວ່າບໍ່ຢາກຝາກຖອນຜ່ານເອັກເຊນເຈີ ຜ່ານຕົວແທນບຸກຄົນ ທ່ານກໍສາມາດໃຊ້ຄຣິບໂຕເຄີເຣນຊີໄດ້ເນາະ ໃຊ້ໄບແນນໄດ້ເນາະ ແຕ່ວ່າມັນກໍຕ້ອງໄປຊື້ຂາຍ P2P ຫຼືວ່າທ່ານມີວິທີອື່ນກໍແລ້ວແຕ່ເນາະ ຄືກັນເນາະ ມັນຍັງບໍ່ທັນມີທາງເລືອກຫຼາຍເນາະ ແຕ່ວ່າຖ້າທ່ານຍັງຢາກໃຊ້ມາສເຕີກາດຢູ່ ຂ້າພະເຈົ້າກະໂອເຄ ຕ້ອງໃຫ້ຍອມຮັບຄວາມສ່ຽງບ່ອນນີ້ ບ່ອນວ່າມັນຖອນມັນຍາກ ມັນຊ້າ ແລ້ວກໍຖອນໄດ້ແຕ່ສ່ວນທີ່ເປັນຕົ້ນທຶນເນາະ ກຳໄລ ຖ້າທ່ານເທຣດໄດ້ກຳໄລນະເນາະ ກະທີ່ເຫຼືອກໍເອົາໄປຖອນຜ່ານທາງອື່ນ ຫຼືວ່າໃຊ້ເທຣດທາງອື່ນ ໄປເຄື່ອນໄຫວເປັນທາງອື່ນນະ ຖ້າສ່ວນເປັນກຳໄລເນາະ ແຕ່ວ່າຄັນຕົ້ນທຶນກໍເປັນແບບນັ້ນເນາະ ກໍຕ້ອງໃຫ້ເຂົ້າໃຈກັນແນວນັ້ນວ່າ ຖ້າທ່ານເລືອກທີ່ຈະເຮັດແບບນີ້ ມັນກໍຈະຊ້າ ອັນນີ້ຈາກປະສົບການຕົວຈິງເນາະ ກໍຝາກໄວ້ເນາະ ໃຫ້ເຂົ້າໃຈບ່ອນນີ້ເນາະ ຖ້າທ່ານຮັບໄດ້ກໍ ໂອ້ ເຮັດໄດ້ເນາະ ສ່ວນຫຼາຍຈະເຫັນແລ້ວຈະມາໂວຍວ່າ ມັນຄືຊ້າແທ້ ມັນຄືມີບັນຫາ ຕ້ອງໄປຖາມທະນາຄານບໍ່ນັ້ນນີ້ ຍາກ ບາງຄັ້ງຂ້າພະເຈົ້າເຄີຍເຈີບັນຫາວ່າເປັນເດືອນຍັງບໍ່ໄດ້ເຂົ້າທະນາຄານເລີຍກໍມີເນາະ ເງິນຍັງບໍ່ໄດ້ເຂົ້າມາມາສເຕີກາດຄືນກໍມີຄືກັນເນາະ ຈົນໄດ້ໄປນຳເນາະ ອັນນີ້ເຊິ່ງຍາກ ໄປຖາມທະນາຄານເຂົາບໍ່ຮູ້ຈັກນຳເຈົ້າດອກ ເຈົ້າໄປຊຳລະອີ່ຫຍັງ ເຈົ້າໄປເທຣດອີ່ຫຍັງ ບໍ່ຈັກນຳເຈົ້າດອກ ເຂົາບໍ່ຈັກນຳເຈົ້າເນາະ ມັນເປັນເລື່ອງທີ່ບໍ່ໄດ້ກ່ຽວກັບເຂົາເນາະ ມັນບໍ່ໄດ້ມີອີ່ຫຍັງເນາະ ປະມານນັ້ນເນາະ.